ສະບາຍດີເນາະ, ພົບກັນເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ຈະມາແນະນຳວິທີການແຍກສຽງຈາກວິດີໂອເນາະ ໂດຍແອັບ KineMaster ເນາະ. ເຮົາມາເລີ່ມກັນເລີຍເນາະ, ບໍ່ຊັກຊ້າເສຍເວລາ, ຄລິກປຸ່ມເຄິ່ງກາງເນາະ. ເຮົາເລືອກຂະໜາດເອົາ 16.9 ເນາະ, ເພື່ອເຮົາຕ້ອງການລົງ YouTube ເນາະ, ເຮົາເອົາ 16.9 ນີ້ເນາະ. ຫຼັງຈາກມັນເດ້ງໜ້າຕ່າງຂອງແອັບນີ້ແລ້ວເນາະ, ເຮົາໄປທີ່ Media ເລືອກວິດີໂອທີ່ເຮົາຕ້ອງການຈະຕັດ ຫຼື ແຍກສຽງອອກຈາກວິດີໂອເນາະ. ເຮົາເລືອກວິດີໂອທີ່ເຮົາຖ່າຍມາເນາະ, ຄລິກເຂົ້າໄປ. ຫຼັງຈາກແລ້ວ ເຮົາຄລິກຕິກຖືກນີ້ເນາະ, ຕີລູກສອນກັບຂຶ້ນມາທຳອິດນີ້ເນາະ. ຕັດອອກໜຶ່ງກ່ອນເນາະ, ມັນໄກ ສະຫວ່າງໂພດ. ຫຼັງຈາກເຮົາຕັດວິດີໂອລຽບຮ້ອຍເນາະ, ເຮົາຢາກເອົາສຽງເພງໃສ່ເນາະ, ເອົາສຽງເພງໃສ່ ແຕ່ຊິເຮັດຈັ່ງໃດເນາະ? ມື້ນີ້ຈະມາແນະນຳເນາະ, ລອງເພລເບິ່ງເນາະ, ລອງຟັງເບິ່ງເນາະ. ມັນຈະມີສຽງລົບກວນປະມານນີ້ເນາະ, ສຽງຄົນຫຼາຍຄົນເນາະ, ເຮົາບໍ່ໄດ້ ແບບເຮົາຖ່າຍທຳມະດາ ເຮົາບໍ່ໄດ້ໃສ່ໄມສຽບເນາະ. ອັນນີ້ເຮົາຖ່າຍແບບທຳມະດາເນາະ, ເຮົາຕ້ອງຖ່າຍທຳມະດາແລ້ວ ເຮົາຕ້ອງການສຽງອອກຈາກວິດີໂອເນາະ, ເຮົາກໍຄລິກວິດີໂອທີ່ເຮົາຕ້ອງການເອົາສຽງອອກເນາະ, ໄປທີ່ເຄື່ອງມືມີດຕັດນີ້ເນາະ, ກັນໄກນີ້ເນາະ, ຄລິກເຂົ້າໄປ. ມັນຈະຢູ່ດ້ານລຸ່ມສຸດເນາະ, Extract Audio ນີ້ເນາະ, ການແຍກສຽງນີ້ເນາະ, ເຮົາຄລິກເຂົ້າໄປ. ຫຼັງຈາກນັ້ນເຮົາຕິກຖືກເນາະ, ມັນຈະເດ້ງອອກແລ້ວເນາະ. ຫຼັງຈາກນັ້ນເຮົາບໍ່ຕ້ອງການ ເຮົາຄລິກກົດລົບເນາະ, Delete ເຂົ້າໄປ. ຫຼັງຈາກນັ້ນເຮົາກໍລອງເພລເບິ່ງ, ມັນຈະບໍ່ມີສຽງແລ້ວເນາະ, ເຮົາລົບແລ້ວເມື່ອກີ້ເນາະ. ຫຼັງຈາກແລ້ວ ເຮົາຕ້ອງການໃສ່ສຽງເພງ ເຮົາໄປທີ່ Audio ເນາະ. ຖ້າເຮົາມີເພງຢູ່ໃນເຄື່ອງເນາະ, ມັນຈະຢູ່ຊ່ອງນີ້ເນາະ, ມັນຈະຢູ່ຊ່ອງນີ້ເນາະ ຫຼື ອັລບັມ. ອັນນີ້ກະແລ້ວແຕ່ທ່ານໄວ້ເນາະ. ຂ້າພະເຈົ້າຊິເອົາອັນສຽງຈາກແອັບ KineMaster ນີ້ເນາະ, ເອົາອັນ Music Action ນີ້ເນາະ. ອາດຈະມີ ຖ້າເຮົາບໍ່ໂຫຼດອາດຈະບໍ່ມີເນາະ, ຄືໂຕສຽງເອັຟເຟັກນີ້ເນາະ, ອາດຈະປະມານນີ້ແຫຼະ, ອາດຈະເຫັນແຕ່ Get Sound Effect ເນາະ. ຖ້າເຮົາໂຫຼດແລ້ວອາດຈະມີປະມານນີ້ແຫຼະ, ປັບແດ່ສຽງເນາະ, ເຮົາກໍເລືອກ ເລືອກທີ່ສຽງທີ່ເຮົາ ເພງເນາະ ທີ່ເຮົາຕ້ອງການເນາະ. ຫຼັງຈາກເຮົາເລືອກແລ້ວ ເຮົາຄລິກບວກ, ຄລິກບວກ ແລ້ວຕິກຖືກເນາະ, ລອງເພລເບິ່ງ. ໂອເຄເນາະ, ສຳລັບຄລິບນີ້ເນາະ, ຖ້າຜູ້ໃດມັກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປ. ສຳລັບຄລິບນີ້ຈົບເທົ່ານີ້ເນາະ.